ນີ້ ເຂົ້າໃຈແລ້ວບໍ່? ດັ່ງນັ້ນ ຝຣັ່ງໂຈມຕີປັ້ງໆ ບໍ່ຕອບເຂົາ. ຖ້າວ່າລັດຖະບານການາດາ, ທູດການາດາ ຫຼືວ່າຊ່ອງທີວີການາດາ, ແຕ່ກ່ອນມີບັກໜຶ່ງມັນເອົາທີວີການາດາໄປອອກເລື່ອງໂຄສະນາເລື່ອງປືນຍິງຍົນນີ້ນະ, ສາຍເຊົ້າ ທັງເຊົ້າທັງແລງ. ຂ້າພະເຈົ້າໄປຟ້ອງ, ຂ້າພະເຈົ້າໄປຫາດີເຣັກເຕີເຂົາ ຈົນປິດສະຖານີເລີຍນະ, ຂ້າພະເຈົ້າເຮັດນະ. ດຽວນີ້ມັນບໍ່ມີອາຊີບແລ້ວ, ມະນຸດຢູ່ແລ້ວ, ມັນເບິດແລ້ວໝໍນັ້ນນະ. ບໍ່ຕ້ອງເວົ້າຊື່ເຂົາ. ຂ້າພະເຈົ້າມີຈົດໝາຍຢູ່ໃນມືນີ້, ຂຽນຈົດໝາຍໄປຫາ, ຂ້າພະເຈົ້າຕິດຕໍ່ຫາດີເຣັກເຕີເຂົາ, ປິດສະຖານີຫັ້ນ, ປິດ. ຂ້າພະເຈົ້າອ້າງເຫດອ້າງຜົນວ່າຂ້າພະເຈົ້ານີ້ເປັນວິກຕິມ. Ça m'a choqué ຂ້າພະເຈົ້າເວົ້ານະ, ça m'a touché, ça m'a dérangé énormément ຂ້າພະເຈົ້າເວົ້ານະ, ຟັງຄັກໆ, ຫູແຕກ, ຟັງຄັກໆ. ຂ້າພະເຈົ້າມີຫຼັກຖານເບິດ. ຈົນວ່າດີເຣັກເຕີລາວວ່າ ເອີ ຂ້ອຍກໍບໍ່ເຂົ້າໃຈເດ້ ລາວວ່າ ຂ້ອຍເອົາໃຫ້ສຳລັບມາຮັບໃຊ້ສັງຄົມນີ້ ທີວີນະ. ແຕ່ກ່ອນມັນບໍ່ມີຢູທູບແບບນີ້ໃດ໋, ມັນແມ່ນສະຖານີແທ້ໆໃດ໋ ແຕ່ກີ້ນະ. ເຂົາໃຫ້ທິດໜຶ່ງ 2-3 ຊົ່ວໂມງ, ມັນເອົາປືນຍິງຍົນມາສາຍຂ້າພະເຈົ້າເບິ່ງ, ມັນມາເອົາເລື່ອງການປະຕິວັດມາສາຍອອກ. ມັນຢາກເມືອເອົາເຮືອນຢູ່ເມືອງລາວ. ສຸດທ້າຍແລ້ວຂ້າພະເຈົ້າໄປຟ້ອງ, ຂ້າພະເຈົ້າເອົາອ້າງເຫດອ້າງຜົນ, ຂ້າພະເຈົ້າເຂົ້າໄປພົບເຄິ່ງຊົ່ວໂມງ. ຫຼັງຈາກຂ້າພະເຈົ້າອອກມາແລ້ວ ສະຖານີນັ້ນປິດເລີຍ, ປິດເລີຍ, ໄລ່ອອກທັນທີ. ເຫັນບໍ່? ບັ້ນລົບຂອງຫຼານນີ້ສູ້ມານີ້ ບໍ່ແມ່ນທຳມະດາເດ້ລຸງ, ບໍ່ແມ່ນທຳມະດາ. ລຸງຢ່າຖາມຄືນວ່າ ສະຖານີຢູ່ການາດາເຂົາເຮັດຫຍັງໄດ້? ຖາມວ່າເຂົາໄດ້ເອົາ ເຂົາໄດ້ເຮັດແບບຄືລຸງ ເຂົາໄປເຮັດຢູ່ເມືອງລາວ ເຂົາໄປຖ່າຍທອດຢູ່ບ່ອນນັ້ນບ່ອນນີ້ ອັນນັ້ນມັນສິດທິລຸງ. ເຂົາຖ່າຍທອດມານະ ເຂົາເມືອເມືອງລາວ ເຂົາໄປແຫ່ແຫນໄປກັ້ງ ເຂົາເປີດໜ້າກາກຂອງເຂົາມາເອງ ແລ້ວເຂົາມາອອກຢູທູບ ອັນນັ້ນເຂົາຮ້ອງວ່າສິດທິ ແຕ່ບໍ່ໄດ້ໝາຍວ່າສິດທິນັ້ນຖືກຕ້ອງເດ້ລຸງ. ຫຼານຕັ້ງຄຳຖາມໃຫ້ລັດຖະບານ ໄປພົບລັດຖະບານເດ້ ຫຼານໄປພົບເດ້ ເຂົາບອກວ່າອັນນັ້ນເລື່ອງຂອງເຂົາໄປເຮັດຫັ້ນນະ ຖືກບໍ່? ມັນບໍ່ຖືກ. ເຂົາມາໂຄສະນາຊວນເຊື່ອບໍ່ຖືກ. ຖ້າເຂົາມາກວມສັງຄົມ influencer ສັງຄົມຫັ້ນນະ ເຂົາຈະເຈີບັນຫາເອງ. ດຽວນີ້ເຂົາຢູ່ໃນຂີດໃດ? ຂີດ grise ຢູ່ໃນ zone grise ລຸງ. ເວົ້າໃຫ້ແຈ້ງເດີ້ ຢູ່ໃນ zone grise. ຖ້າໃນ zone rouge ເຂົາຈັບ. ນີ້ ໃຫ້ເຈົ້າຕ້ອງເຂົ້າໃຈລຸງ ຢ່າຍ້ອນຫຼານເດ້ລຸງ. ລຸງເປັນຜູ້ໃຫຍ່ ຢ່າຍ້ອນຫຼານເດ້ ຢ່າຍ້ອນຄືນມາເດັດຂາດ. ຫຼານຢູ່ນີ້ມີຫຼັກຖານເຮັດ. ພວກທີ່ຕໍ່ຕ້ານຫຼານນະ ຫຼານເອົາລາຊະວົງມານີ້ ກໍແມ່ນພວກນີ້ແຫຼະທີ່ຕໍ່ຕ້ານຫຼານນະລຸງ. ແຕ່ເປັນຫຍັງຫຼານເອົາມາໄດ້? 1996 ເຊີນລາຊະວົງມາ ລັດຖະບານການາດາຮັບລາຊະວົງເກືອບເປັນທາງການ ເກືອບເປັນທາງການ half official ເຂົາບອກ ຢ່າງໃຫຍ່ໂຕໂຫຖານ. ຜູ້ໄປຮັບຕ້ອນລາຊະວົງແມ່ນໃຜ? ແມ່ນທ່ານຢິນໂບ ທີ່ເຄີຍໄປຮັບເຈົ້າຊີວິດລາວໃດ໋ລຸງ. ບົດບາດຂອງຫຼານຄົນດຽວໄດ໋ນີ້ນະ ໜຶ່ງຄົນໄດ໋ລຸງ. ຕ້ອງເຂົ້າໃຈເດີ້ ຄັນເຈົ້າບໍ່ເຂົ້າໃຈຟັງດີໆ ຢ່າຍ້ອນຫຼານມາອີກ. ຈາກຝຣັ່ງເສດ ຕອນນັ້ນເພິ່ນບໍ່ໄດ້ຮອດສັນຊາດ ເພິ່ນມີຕັ້ງແຕ່ບັດຂຽວ ເພິ່ນບໍ່ມີສັນຊາດ. ທູດການາດາຖາມຫຼານວ່າ Monsieur ສຸນທະລາ qu'est-ce qu'on peut vous aider? What I can help you? ເພິ່ນວ່າ ທູດຖາມເດ້. ຂ້າພະເຈົ້າວ່າ ຂ້ອຍຕ້ອງການໃຫ້ລາຊະວົງວີຊາມາໄດ້. ຂ້າພະເຈົ້າສົ່ງໜັງສືໄປ ສົ່ງໜັງສື ສົ່ງອີເມວຕົວນັ້ນໄປ ແລ້ວເຂົ້າໄປຫາທູດ ງ່າຍປານຫຍັງ ເຮັດໃຫ້ໄດ້ເບິດ. ມາການາດາ ຕອນນັ້ນເພິ່ນບໍ່ໄດ້ຢູ່ການາດາເດີ້ ເພິ່ນມາຄັ້ງນັ້ນແຫຼະຈັ່ງໄດ້ມາ ມະເຫສີເພິ່ນຄູ່ມື້ນີ້ນະ ເຂົ້າໃຈບໍ່? ບໍ່ແມ່ນເລື່ອງງ່າຍໆເດີ້ລຸງເດີ້ ການຕໍ່ສູ້ນີ້ມັນບໍ່ແມ່ນງ່າຍໆເດ້ລຸງ. ເຂົາຂັດຂວາງເຮົາທຸກຢ່າງ ແຕ່ຂ້າພະເຈົ້າບໍ່ເຄີຍຖອຍ. ຕອນນີ້ແຮງງ່າຍຂຶ້ນ ງ່າຍສຳລັບເຮົາມີສື່ສານ ເຮົາມີເມເດຍ. ຕອນນັ້ນຂ້າພະເຈົ້າບໍ່ມີໂທລະສັບ. ຫຼັງຈາກງານທີ່ແລ້ວນັ້ນນະ ຄ່າໂທລະສັບຂ້າພະເຈົ້າ 1000 ກວ່າໂດລາໄດ໋ລຸງ. ຕອນນັ້ນນະ ຄ່າໂທລະສັບຊື່ໆ 1000 ກວ່າໂດລາ ໂທໄປເມືອງຝຣັ່ງໃຊ້ແຕ່ໂທລະສັບຫັ້ນແຫຼະ. ຕິດຕໍ່ໄປເພື່ອແລ້ວງານນະ 1000 ກວ່າໂດລາ. ຕອນນັ້ນເງິນກໍຫາຍາກ ຄອບຄົວກໍຍັງນ້ອຍ ລູກກໍບໍ່ທັນໃຫຍ່. ຟັງດີໆ ຄົນທີ່ບໍ່ຈັກເລື່ອງ ອັນຢ່າເວົ້າ. ຕອນນັ້ນລູກຂ້າພະເຈົ້າຫາກະ 10 ປີ 14 ປີ ແລ່ນນຳພໍ່ຕະລ່ອນຕະລ່ອນ. ດຽວນີ້ເຂົາຈົບກົງຕາບອາກາດີ ເອັນຈິເນຍ ໜ້າທີ່ສູງເບິດ. ດຽວນີ້ບໍ່ໄດ້ຍາກແລ້ວດຽວນີ້ນະ. ແຕ່ກີ້ຂ້າພະເຈົ້າຍາກເດ້ ບໍ່ມີຄົນຊ່ອຍ ອາໄສລູກກໍບໍ່ໄດ້ AI ກໍບໍ່ມີຄືດຽວນີ້ ຊິຂຽນຈົດໝາຍຕ້ອງຂຽນເອງ. ຮຽນກະເພາະກະເທີນ. ຟັງດີໆເດ້ເຫດຜົນນີ້ນະ. ຖ້າຟັງບໍ່ດີນະ ຊິບໍ່ຮູ້ຈັກເລື່ອງ ຊິເຂົ້າໃຈຜິດ. ຂ້າພະເຈົ້າເວົ້າຕອນນີ້ ຄອມມິວນິດເຄື່ອນໄຫວນະ ພວກເຈົ້າບໍ່ໄດ້ຕໍ່ຕ້ານເຂົາຫຍັງ ບໍ່ໄດ້ຕໍ່ຕ້ານເຂົາຫຍັງເບິດ ມິດຈີລີປານຫອຍໄຂ່. ຂ້າພະເຈົ້ານີ້ຟ້ອງລັດຖະບານ ຟັງດີໆ ມີການຟ້ອງລັດຖະບານພີ່ນ້ອງ ມີການປິດສະຖານີ ມີການເອົາທຸງຂຶ້ນບໍ່ໄດ້ທາງການ ບໍ່ມີ. ຄັນລາວແດງເອົາທຸງຂຶ້ນທາງການ ບອກໂລດຢູ່ໃສ ວັດໃດເອົາທຸງຂຶ້ນນະ ຕິດທຸງກາເດືອນຢູ່ ຂຶ້ນຢູ່ບ່ອນໃດ ສຸນທະລາຈະມີໜ້າບ່ອນນັ້ນ. ມີບໍ່ລຸງ? ມີບໍ່? ຂະໜາດມັນເອົາສຽງແຄນ ເອົາແຄນກັບປ້າຍຊື່ຊື່ໆນະ République Démocratique du Laos ໄປຕັ້ງໃສ່ວັດເທບບັນດຸນ ຂ້າພະເຈົ້າດຸດອອກ ພວກທ່ານບໍ່ເຫັນບໍ? ຄົນດຽວໄດ້ນີ້ດຸດອອກນະ ຟັງເອົາເດີ. ອັນນີ້ແຫຼະການຕໍ່ສູ້. ຢ່າຊັອກ ເລື່ອງຝຣັ່ງນີ້ທີ່ຫຼານເວົ້າ ເວົ້າປັດຈຸບັນນີ້ນະ ຟັງໃຫ້ຄັກໆ ຕັ້ງໃຈຟັງ ເປີດຫູຟັງ ເຄາະຂີ້ຫູຟັງ ເຫັນບໍ່ລະ? ປ່ຽນຜູ້ນຳກໍຄືເກົ່າ ຜີໂຕເກົ່າ ພວກເກົ່າ ພັກເກົ່າ ແນວທິດເກົ່າ ແນວທາງເກົ່າ ບໍ່ມີຫຍັງ ປ່ຽນຮ້ອຍຄັນພັນອັນກໍບໍ່ເປັນຫຍັງ. ແມ່ນບໍ່ນ້ອງລັດດາວອນ? ຄົນຢູ່ນີ້ເຂົາເປັນຫຼັກຖານເບິດຢັ້ງຢືນ. ຂ້າພະເຈົ້າບໍ່ໄດ້ກົ້ມຫົວໃຫ້ພວກນີ້ໃດລຸງ ນ້ອງ. ບ່ອນໃດ ຕັ້ງແຕ່ສານຊັ້ນຕົ້ນ ສານຊັ້ນສູງ ສານໃດ ໄປເບິດ ຖ້າຈະພວກເຂົາພ້ອມຊິໄປ. ຂ້າພະເຈົ້າຈະຂຶ້ນສານກັບພວກນີ້. ເຫັນບໍ່ ການຕໍ່ສູ້ ປະກາດພໍແຮງລະໃດ. ສະບາຍດີນ້ອງຈັນທະວີ. ຖ້າຂ້າພະເຈົ້າບໍ່ມີເງິນສູ້ ຄົນເບິດໂລກນີ້ເຂົາຊິຊ່ວຍນະ. ບໍ່ໄດ້ຫວັ່ນເກງໃດ ບໍ່ໄດ້ຫວັ່ນເກງເນາະ ບໍ່ໄດ້ຫວັ່ນເກງ ດ້ວຍເຫດດ້ວຍຜົນ. ເຮົາລອດຕາຍມາແລ້ວ ເປັນຫຍັງເຮົາຊິມາງຽບຢູ່? ພວກໄດ້ຮັບໃບປະກາດ ໄດ້ໃບຍ້ອງຍໍນະ ຂ້າພະເຈົ້າເປີດໜ້າຂຶ້ນມານະ ເຫັນໜ້ານີ້ງຽບລົງໂລດ ງ່ອຍໂລດນະ. ພວກໄດ້ໃບປະກາດຫັ້ນນະ ເອົາວິດີໂອມາໂຊໃຫ້ເບິ່ງດູ ກະເອົາອອກໄປເຟສບຸກເດ້ ຄັນຢາກເຫັນກໍໄດ້ ເອົາໄປເບິ່ງຕິ. ທ່ຽວລົດດຸດອອກຫັ້ນນະ ແລ້ວກໍມາເບິ່ງ ມາເບິ່ງຢູ່ວັດມີບໍ່ດຽວນີ້ ປ້າຍຫັ້ນມີບໍ່? ມີບໍ່ປ້າຍສາທາລະນະລັດນັ້ນນະ? ເຂົາທຸ່ມເທຄ່າປ້າຍຊື່ໆ ຄ່ານັ້ນຊື່ໆນະ ໃສ່ຫີນອ່ອນຫັ້ນນະ 15,000 ໂດລາໃດ໋. ຫື? ຄຶດ ເຂົາຊິແຊກແຊງເບິດບ່ອນໃດເຮົາເຮັດນະ. ບ່ອນໃດເຈົ້າຕັ້ງວັດ ເຂົາຊິມາເອົາເບິດ ເຂົາຊິຍຶດເບິດ. ດຽວນີ້ເຂົາກ້າຍຶດບໍ່? ຖ້າຄູບາປະກາດຢູ່ຂ້າງໃດ ຄູບາກໍຢູ່ບໍ່ໄດ້. ບອກໂລດ ພະອົງໃດທີ່ປະກາດເປັນຄອມມິວນິດຢູ່ບໍ່ໄດ້. ປະກາດໂລດ ຄັນຢາກແນ່ນະ. ຂ້າພະເຈົ້າຊິເອົາໃຫ້ວອດໂລດເບິ່ງ. ບໍ່ໄດ້ເວົ້າຫຼິ້ນໆເດີ. ຍັງບາງບ່ອນທີ່ຂ້າພະເຈົ້າບໍ່ທັນເຮັດຫຍັງຫັ້ນນະ ຍັງລໍຈັງຫວະຢູ່. ເຕືອນໃຫ້ຮູ້ ເຕືອນສະຕິ. ຄັນບໍ່ຢາກເຂົ້າຄຸກລະຢ່າ. ບໍ່ຢາກເຂົ້າຄຸກລະຢ່າ. ເຫດຜົນຂອງເຈົ້າບໍ່ພໍດອກ. ໜຶ່ງ ວັດນີ້ນະ ຕົວະພາສີ ຕົວະລັດຖະບານ ອັນນີ້ກໍເຂົ້າຄຸກ. ຂົ້າໃຈບໍ່? ລາຍໄດ້ບໍ່ແຈ້ງ ລາຍໄດ້ກ້ອງໂຕະ ເອົາເງິນໄປເຂົ້າຖົງ ໜີເມືອລາວ ເອົາໄປສ້າງເມືອງລາວ ຕິດຄຸກ. ຢ່າໃຫ້ບອກ ຢ່າໃຫ້ເວົ້າ. ເອົາເງິນໄປກິນດອກເບ້ຍກໍຕິດຄຸກ. ຢ່າໃຫ້ບອກ ຢ່າໃຫ້ເວົ້າ. ບໍ່ແມ່ນໄປດຸດຫຼັງບ້ານບໍ? ໂອ້ ເຈົ້າບໍ່ຕ້ອງມາຍົວຂ້ອຍເດີ. ຂ້ອຍແບນຖິ້ມເດ້ ຄັນເຈົ້າມາຍົວຂ້ອຍນະ. ມັນເລື່ອງຈິງເດ້ທີ່ຂ້ອຍເວົ້ານີ້. ເອົ້າ ຄັນພວກບໍ່ຮູ້ຈັກແລ້ວກໍປິດບລັອກໄວ້ຊື່ໆ. ໂອເຄ ເອົ້າ ບລັອກ 10 ນາທີໄປ. ຂ້ອຍບໍ່ໄດ້ສົນໃຈກັບເຈົ້າດອກ. ດັ່ງນັ້ນພີ່ນ້ອງ ອັນນີ້ແຫຼະ ຟັງດີໆ ຄົນຈິງກັບຄົນບໍ່ຈິງຫັ້ນນະ. ເລື່ອງທັງໝົດນີ້ພີ່ນ້ອງ ເປົ້າໝາຍມື້ນີ້ຢາກເວົ້າຫຍັງ? ສຳລັບໃນການາດານີ້ ເຂົາເຮັດເກີນຂອບເຂດວ່າຊິເອົາວັດແລ້ວໄປຊັກຈູງກາເດືອນຂຶ້ນເປັນວັດຂອງເຂົາ ວັດຄອມມິວນິດຫັ້ນ ບໍ່ມີດອກ. ບໍ່ມີເດີ ຢູ່ນີ້ເດີ. ໃນອາເມລິກາອາດຈະມີບາງບ່ອນ ແຕ່ຢູ່ນີ້ບໍ່ມີ. ຊິປັກທຸງແຫຼະ ເອົາມາໃສ່ນະ. ແຕ່ຂ້າພະເຈົ້າກໍບໍ່ເຮັດ ຕັ້ງວັດແລ້ວເອົາທຸງຊ້າງສາມຫົວມາຂຶ້ນໄວ້ຕະຫຼອດປີຕະຫຼອດຊາດ. ຂ້າພະເຈົ້າເອົາຂຶ້ນແຕ່ຍາມເອເວັນນະມັງໃຫຍ່ໆເທົ່ານັ້ນ ເພື່ອບໍ່ໃຫ້ໄປແຕະຕ້ອງວັດວາສາສະໜາເທົ່ານັ້ນ. ຂ້າພະເຈົ້າຈະເອົາຂຶ້ນຢ່າງງານແບບອັນນັ້ນເນາະ ເຟສຕິວັລຈັ່ງຊີ້ນະ. ງານບຸນພະເວດ ຂ້າພະເຈົ້າກໍຍັງບໍ່ເອົາຂຶ້ນ ເອົາຂຶ້ນແຕ່ປີລະຄັ້ງ ເອົາທຸງຂຶ້ນປີລະຄັ້ງໄດ໋. ດຽວນີ້ກະສັດລາວເພິ່ນພັກຢູ່ປະເທດໃດ? ປະເທດການາດາ ຢູ່ໂຕຣອນໂຕ ຢູ່ແຖວຄິຊເນີນີ້ແຫຼະນະ. ອ້າວ ປະເທດຝຣັ່ງເສດຖິ້ມລາວຍ້ອນແກວສອນລຸງໂພ. ເລື່ອງຂອງມັນ ມັນເຊັນ ເຈົ້າຊິໄປນັບຖືຫຍັງລາຍເຊັນມັນ? ເຈົ້າກໍໄປຕໍ່ສູ້ ເຈົ້າກໍໄປຖຽງມັນຕົວະ ບໍ່ໄດ້ກ່ຽວກັນເລີຍ. ໄກສອນເຊັນເລື່ອງຂອງມັນ ເຮົາກໍຕໍ່ວ່າຕໍ່ຂານລັດຖະບານຝຣັ່ງຕົວະ. ຖ້າຂ້າພະເຈົ້າຢູ່ຫັ້ນ ຂ້າພະເຈົ້າຕໍ່ວ່າຕໍ່ຂານ ຂ້າພະເຈົ້າຊິຕໍ່ວ່າໃນທ້າຍເດືອນນີ້ ຕໍ່ວ່າລັດຖະບານມາກຣົງ ຂ້າພະເຈົ້າຊິຕໍ່ວ່າພັກຄອມມິວນິດຝຣັ່ງເສດ. ຂ້າພະເຈົ້າບອກໄປແລ້ວ ບອກໄປແລ້ວອັນນີ້ນະ. ໃນອົງກອນສິດທິມະນຸດຂອງຂ້າພະເຈົ້າທີ່ລັດຖະບານການາດາອອກໃຫ້ນີ້ນະ ຂ້າພະເຈົ້າຊິຕໍ່ວ່າອັນນີ້ ນີ້ ຊິລາກມາໃຫ້ເບິ່ງ. ນີ້ ເຮັດແທ້ບໍ່ນີ້ນະ? ນີ້ ນີ້ແຫຼະສິດຂອງຂ້າພະເຈົ້າ ນີ້ແຫຼະ ອັນໄມ້ກົກຊິຕາຍປາຍຊິເປັນຂ້າພະເຈົ້າເລື່ອງນີ້ນະ. ມັນບໍ່ໄດ້ກ່ຽວກັນ ຢ່າໄປອ້າງວ່າ ຍ້ອນວ່າໄກສອນໄປ ລັດຖະບານປະຖິ້ມ ເພາະວ່າພວກເຈົ້າບໍ່ປາກ. ເຈົ້າເປັນລູກ ຖ້າເຈົ້າບໍ່ໄຫ້ ເຈົ້າບໍ່ຮ້ອງ ເຈົ້າບໍ່ເຈັບບໍ່ປວດ ແມ່ບໍ່ຮູ້ຈັກດອກວ່າເຈົ້າຢາກກິນນົມຫັ້ນນະ. ອັນນີ້ເວົ້າເລື່ອງຈິງ ບໍ່ແມ່ນເວົ້າແຮງດອກຂ້ອຍເດີ ຂໍໂທດເດີລຸງເດີ ໄປຕາມແອັກຊັນເດີ. ຄວາມຄິດຂອງລຸງເຂົ້າໃຈກັບຫຼານເຂົ້າໃຈນີ້ອາດຈະຫ່າງກັນໜ້ອຍໜຶ່ງເດີ. ຄວາມຄິດທີ່ຕໍ່ສູ້ນີ້ອາດຈະຫ່າງກັນເດີ. ລຸງເຂົ້າໃຈວ່າລັດຖະບານຝຣັ່ງເສດຖິ້ມປະເທດລາວຍ້ອນໄກສອນ. ເຈົ້າຕ້ອງໂທດຝຣັ່ງເສດເດ້. ເຈົ້າໄປໂກໂລນີເຊປະເທດລາວນັ້ນ ເຮັດໃຫ້ປະເທດລາວເປັນແບບນີ້ນະ ເຈົ້າປ່ອຍໄດ້ຈັ່ງໃດ? ເຈົ້າຕ້ອງຮັບຜິດຊອບເລື່ອງມັນເກີດຂຶ້ນ. ຄອມມິວນິດຝຣັ່ງເສດໄປແຊກແຊງປະເທດລາວ ຍ້ອນພວກຄອມມິວນິດຝຣັ່ງເສດ. ຂ້າພະເຈົ້າຈະລົງໂທດມັນພຸ້ນແຫຼະ ຄັນແມ່ນຂ້າພະເຈົ້າເປັນຄົນຝຣັ່ງເດ້. ຄັນຂ້າພະເຈົ້າໄດ້ສັນຊາດຝຣັ່ງນີ້ ມຶງສູ້ກັນຫົວເຕັດຕີນຂາດແຫຼະພີ່ນ້ອງ. ເອົາແມ້ ພັກຄອມມິວນິດຢູ່ການາດາເຮັດແມ້ ເຮັດແມ້ ຂ້າພະເຈົ້າຊິບໍ່ສູ້ນະ.